ນີ້ຖ້ວມແທ້ໆ ຜູ້ໃດຢູ່ມໍ່ກໍມາຊ່ອຍກັນແດ່ເດີ. ດ່ວນຕອນນີ້ຊາວເມືອງຫຼວງພະບາງບໍ່ຫຼັບບໍ່ນອນ ຕ້ອງພາກັນຂົນເຂົ້າຂົນຂອງອອກຈາກຮ້ານຕົນເອງດ່ວນ ເພາະວ່ານ້ຳຂອງຂຶ້ນສູງ ແລະ ກໍຂຶ້ນຢ່າງໄວວາເລີຍຕອນນີ້. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ຊ່ວງຄ້ອຍຄ່ຳຍາມແລງ ຕາເວັນກໍໄດ້ຕົກໄປແລ້ວ ຄວາມມືດໄດ້ກ້າວເຂົ້າມາ ທ່ານຜູ້ຊົມ. ຫຼາຍຄົນຫຼາຍພື້ນທີ່ກຳລັງກິນເຂົ້າກິນນ້ຳ ກຳລັງໂອ້ລົມກັນເວົ້າສະໜຸກສະໜານພາຍໃນຄອບຄົວ ແຕ່ວ່າມີຄົນບາງພື້ນທີ່ ບາງແຂວງ ບາງເມືອງຢູ່ໃນປະເທດລາວຂອງພວກເຮົາ ຕອນນີ້ກຳລັງອົກສັ່ນຂວັນຜະຫວາ. ບໍ່ວ່າຈະເປັນທັງເຂດພູຜາມ່ານ ເຂດຫຼັກຊອກຫຼັກຊາວ ເມືອງຄຳເກີດ ເມືອງຄູນຄຳ ແຖວຄຳໝອກຄຳມ່ວນ ແຖວບໍລິຄຳໄຊ ແລ້ວກໍຫຼາຍພື້ນທີ່ໃນເຂດພາກເໜືອ ເປັນຕົ້ນແມ່ນຢູ່ທາງເມືອງງາ ແຂວງອຸດົມໄຊ ຢູ່ທາງແຂວງຫົວພັນ ໄຮ່ນາຕາກ້າກໍຖືກຝົນຊັດກະໜ່ຳ ນ້ຳຖ້ວມໝົດແລ້ວ. ປັດຈຸບັນນີ້ເມືອງທີ່ສຳຄັນທີ່ສຸດໃນປະເທດລາວນັ້ນກໍຄືເມືອງຫຼວງພະບາງ. ຊາວພໍ່ຄ້າຊາວຂາຍ ເຈົ້າຂອງຮ້ານອາຫົງຮ້ານອາຫານ ຢູ່ໃນຕາມລຽບແມ່ນ້ຳຂອງ ຢູ່ໃນຕົວເມືອງຫຼວງພະບາງ ປັດຈຸບັນນີ້ກຳລັງເນາະ ວິຕົກກັງວົນ. ຝົນຕົກໜັກຫຼາຍມື້ ນ້ຳຂອງເພີ່ມຂຶ້ນສູງແບບໄວວາ. ຮ້ານອາຫານຫຼາຍຮ້ານປັດຈຸບັນນີ້ພາກັນຂົນເຂົ້າຂົນຂອງອອກຈາກເຮືອນຄົວ ອອກຈາກຮ້ານຊັ້ນລຸ່ມ ໜີຂຶ້ນມາກອງໄວ້ທາງຊັ້ນເທິງ ທ່ານຜູ້ຊົມ. ເຫດການແບບນີ້ບໍ່ຄ່ອຍມີເດ້ ດົນໆຈຶ່ງມີເທື່ອໜຶ່ງ. ປີນີ້ກໍຖືວ່າໜັກໜ່ວງພໍສົມຄວນ. ເຫດການຈະເປັນໄປແນວໃດ ໃຫ້ທຸກຄົນໄປຊົມຄລິບນີ້ສາກ່ອນ ທຸກຄົນໄປຊົມພ້ອມໆກັນ. ມື້ນີ້ຖ້ວມແທ້ໆ ຜູ້ໃດຢູ່ມໍ່ກໍມາຊ່ອຍກັນແດ່ເດີ. ອັນນ່າ ເອົາບົວລະພາ ເອກ ຍົກບົວລະພາແມ່ໂຕນັ້ນຂຶ້ນມາໃຫ້ໄດ້ໄວ. ບົວລະພານະ ເອົາມາແຕ່ໄທພຸ້ນນະ. ນີ້ໆໆ ຂ້າງຂາອີ່ພໍ່ນະ ເອກ ລຸ່ມຂາພໍ່. ໄວແທ້ໄວວ່າ. ໄປ ໂອ້ ແມ່ຢ້ານແມ່. ຕົກ. ນັ້ນລະ ກໍກົດໃຫ້ແມ່ດູ ແມ່ອີກຕັ້ງກົດໄປຢືນເບິ່ງນອກນີ້. ໄລ່ໃຫ້ຄົນບ່ອນອື່ນໄດ້ເຫັນນຳ. ແສງດີທີ່ໃສ່ໄປມັນກໍທ້ອງກົດຮະ ຮະ. ໝົດມື້ເລີຍ ມື້ນີ້ບໍ່ມີເອື້ອນຈັກເລີຍ. ກິນເບຍມາແມ່ ກິນເບຍ. ໝົດມື້ເລີຍ ມື້ນີ້ບໍ່ມີເອື້ອນເລີຍ. ຜູ້ທີ 180 ຫຼ້າປະພັດສອນ ເຂົ້າມາເບິ່ງແລ້ວ. ຜູ້ຕຸ້ຍໆ ເພິ່ນມາເຝົ້າຮ້ານຊ່ອຍວ່າ. ເຫັນບໍ່ລະ? ຄລິບວິດີໂອດັ່ງກ່າວນີ້ໄດ້ມາຈາກເຈົ້າຂອງຮ້ານເນາະ, ຮ້ານອາຫານແຫ່ງໜຶ່ງ ຢູ່ໃກ້ໆກັບ ຖັດທ່າເຮືອເມລົງມາທາງເບື້ອງໃຕ້ນະ, ຈະມາເຂດຫາດໝາກນາວນະທ່ານຜູ້ຊົມ, ຢູ່ບໍລິເວນຕົ້ນກ້າມປູ ໃນພາສາໄທ, ພາສາລາວເຮົາເອີ້ນວ່າຫຍັງເກາະ? ພາສາລາວເອີ້ນວ່າຕົ້ນຝາງແດງ, ຕົ້ນຝາງແດງໃຫຍ່ໆນະ ສອງສາມຕົ້ນ ຢູ່ໃກ້ໆກັບອັນນ່າ ຮ້ານປະຊານິຍົມ, ຮ້ານກາເຟຫັ້ນນະ, ຄັນຜູ້ໃດໄປເນາະ. ຮ້ານອາຫານໂຕນີ້ໜ້າຈະຢູ່ບໍລິເວນເຂດນີ້ແຫຼະ, ເຊິ່ງເຮົາສະແດງໃຫ້ເຫັນວ່ານ້ຳຖ້ວມຢ່າງໄວວາໃດ໋. ຊັ້ນລຸ່ມຫັ້ນນະ, ຊັ້ນລຸ່ມນອກຈາກຈະເປັນຮ້ານອາຫານ, ນອກຈາກຈະເປັນຫ້ອງຄົວ ແລ້ວກໍເປັນຮ້ານອາຫານຂອງລາວອີກຕື່ມຢູ່ຫັ້ນນະ, ເປັນຫ້ອງໜຶ່ງຢູ່ຫັ້ນ. ນ້ຳປັດຈຸບັນນີ້ຂຶ້ນມາສູ່ຫ້ອງຊັ້ນລຸ່ມແລ້ວ, ລາວໄດ້ຂົນເຄື່ອງຂຶ້ນມາໄວ້ຫ້ອງຊັ້ນເທິງພີ້ເປັນທີ່ຮຽບຮ້ອຍແລ້ວທຸກຄົນ. ຄັນຖ້າຝົນຍັງບໍ່ຢຸດຕົກນະ, ໝົດຄືນມື້ນີ້ອີກຕື່ມນະ, ມື້ອື່ນນີ້ ໂອ້ ມື້ອື່ນນີ້ສະແດງວ່າເຖິງຂີດອັນຕະລາຍໄດ໋. ແຕ່ວ່າປັດຈຸບັນນີ້ເບິ່ງລະດັບນ້ຳແລ້ວກໍຍັງຫ່າງຈາກຕົວເມືອງຫຼວງພະບາງຢູ່ປະມານ 3 ເຖິງ 4 ແມັດ, 3-4 ແມັດ. ຄັນມື້ຄືນນີ້ຄັນມັນມາອີກຕື່ມນີ້ ໂຢ ຢາກວ່າໄດ໋. ແຕ່ວ່າພື້ນທີ່ຂອງຫຼວງພະບາງນີ້ ເຂດຊຽງທອງນີ້ກໍຊິຕ່ຳແດ່ຈັກໜ້ອຍໜຶ່ງເນາະ. ເຂດໄຫຼລົງມາລຸ່ມກໍຊິສູງ. ມາເບິ່ງວ່າຈຸດໃດນ້ຳຈະຍື່ງຂຶ້ນກ່ອນໝູ່. ເຜີໆ ຄັນນ້ຳຂອງຍື່ງຂຶ້ນ ແຖວຕີນພູສີເບື້ອງນ້ຳຄານນີ້ ແນ່ນອນ ຂຶ້ນຈໍ່ຄໍຫອຍ. ໃຫ້ທຸກຄົນມີສະຕິລະມັດລະວັງໂຕກັນແດ່ເດີທຸກຄົນ ຊາວເມືອງຫຼວງພະບາງທຸກຄົນ. ສຳລັບຄລິບນີ້ຄົນລະໜຶ່ງໄລ້ໜຶ່ງແຊ ເພື່ອເປັນການເຕືອນໄພໃຫ້ຊາວຫຼວງພະບາງໄດ້ມີສະຕິລະມັດລະວັງໂຕ ໃຫ້ຜ່ານພົ້ນວິກິດຄັ້ງນີ້ໃຫ້ໄປໃຫ້ໄດ້. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.